ະບາຍດີພີ່ນ້ອງ ມື້ນີ້ມາກິນຕຳເຂົ້າປຸ້ນຢູ່ແຄມຂອງ ມື້ນີ້ມາດົກຜັກ ເຈົ້າເຂົ້າປຸ້ນຕາກແດດ ບໍ່ມີບ່ວງ ບໍ່ມີຫຍັງເລີຍ ຕຳແລ້ວກໍມາ ໃສ່ຖົງ ບໍ່ມີຖ້ວຍອີກ. ເຫັນບໍ່ ໃສ່ຖົງຢາງ ມາດົກຜັກຫອມຢູ່ທ່າມື້ນີ້ ຜັກ ເພິ່ນມາດົກຜັກຢູ່ທ່າມື້ນີ້ ຕຳເຂົ້າປຸ້ນກິນຜູ້ດຽວ ເຫັນວ່າຜັກຫອມກ່ອນ ຂຽວຫຸ່ມໆ ນີ້ແມ່ນອັນນີ້ ແມ່ຄ້າສັ່ງ 100 ມັດ ຈັ່ງວ່າຂ້ອຍຊິດົກຈັ່ງໃດ 100 ມັດ ເພື່ອຊິຮອດ 100 ມັດ ເຈົ້າຄິດເບິ່ງເດີ ບໍ່ແມ່ນ 100 ມັດ ຊື່ໄດ້ 100 ມັດ 100 ພວງ ບໍ່ແມ່ນມັດຢ່າງດຽວ ເຮັດເປັນມັດ ແລ້ວກໍເຮັດເປັນພວງອີກ ເພື່ອເປັນວິນຄ່າແຄມຂອງ ມາເປົ່ານ້ຳໃຫ້ຂ້ອຍແດ່ເດີ ຫາມຂ້ອຍລົງນ້ຳແດ່. ບໍ່ເຄີຍດົກຜັກຫອມຮອດ 100 ມັດຈັກເທື່ອ ດົກ 30 ມັດ ມື້ນັ້ນກໍຈະເປັນວິນແຫຼະ. ແຊບບໍ່? ແຊບ ຢາກຄຸມໄປເດ້ຜັກສະຫຼັດເພິ່ນ ມັນລືມຕົນ ບໍ່ ເກັບເຫິງມັນຢາກຂົມບໍ່? ເຈົ້າມັກແບບຂົມໆ ຫວານໆ ຫືມ? ຕຳ ມັນ ບໍ່ເນັ້ນເຜັດ ມັນຜິດຄາດຕັ້ງແຕ່ອັນຫາປາແດກບໍ່ພໍ ກໍເລີຍເຮັດຫຍັງບໍ່ຖືກເລີຍ ບໍ່ໄດ້ເຂົ້າຄົວເລີຍ ປາແດກບໍ່ໄດ້ສົນໃຈ ມີຢູ່ ມີຢູ່ ບໍ່ສົນ. ໜຶ້ງມັນພີ່ນ້ອງ ໜຶ້ງມັນແກ້ວແດງ ກິນແຕ່ເຂົ້າປຸ້ນເຜັດໆ ແລ້ວກໍກິນໜຶ້ງມັນແກ້ວ ຫວານຄັກອີ່ຫຼີ ໜຶ້ງມັນແກ້ວແດງ. ທາງໃນສີຂາວ ທາງນອກເປັນສີແດງ. ມັນແກ້ວ ມັນແກ້ວປູກເອງ ເວລາເອົາໄປລັກເອົາ ປູກໄວ້ແລ້ວຍາມເອົາຕ້ອງໄປລັກເອົາ. ເທາະກັນໄໝ? ເຂົ້າໃຈຄວາມຮູ້ສຶກອີແປງແລ້ວມັນຖິ້ມຜັກ. ຫືມ? ຜັກມັນເປັນຕາຖິ້ມ ມັນຈັ່ງຖິ້ມແປງ. ບໍ່ ມັນເປັນຫຍຸ້ງໆ ຫຍອງໆ ນະ. ຫາຕອນ ໝາກເຂືອ ມາກິນໝາກເຂືອ. ເອົາບັກເກີ ມື້ວານໄປພໍ້ເຄືອຍາຍອາຍຊະດີ ເອົາຂອງລາວ ເຄືອພຽງມຶງຫຼິ້ນນະ. ກິນກັບແຈ່ວ. ຂອງຕົວເອງກໍມີ. ຂອງລາວເຫີມໆ ນະ ໜ່ວຍໃຫຍ່ໆ ຍາວໆ. ພັນພຽງເລີຍ. ພັນງາມ. ຂອງຕົວເອງພັດໜ່ວຍຄະລໍ ກັດໄປປວດ ໃນເຕັມ. ແຊບພີ່ນ້ອງເອີຍ ບໍ່ເຜັດປານໃດມື້ນີ້ ຕຳເຂົ້າປຸ້ນ ກິນຕອນທ່ຽງ ແຊບດາກຍາມມື້ແລງ. ຄິດເອົາມາ ເອົາມາ ໄປຊື້ໂອວັນຕິນນີ້ບໍ່? ບ້າຈີ້ຫຼາຍ. ຈີ້ອີ່ຫຍັງກໍຊື້ມາແລ້ວກໍປັນເດັກໆ ເຜັດກິນ. ພີ່ນ້ອງເອີຍ ທຳອິດວ່າມັນບໍ່ເຜັດ ກິນໄປກິນມາ ໝໍ້ຊິໄດ້ໄປໂດດນ້ຳຂອງແລ້ວ ເຜັດແບບນີ້ນະ. ໄວ້ກ່ອນ. ມາແລ້ວເດັກເລັງໂຂງ ດຳປື້ໆ ໃນມະກອກ ເໝືອນລູກຊີ້ນເດີພີ່ນ້ອງ ໃນມະກອກ. ໃນລູກຊີ້ນ. ມັນແສບຄືຂວດຕາຫິວ. ຜູ້ໃດຖອດລູກຊີ້ນ? ຈີນ້ອງ ມັນບອກບັກລັນກິນແລ້ວມັນປາຫັ້ນເລີຍ. ຊີ້ນຢູ່ຄົວບໍ່? ເຜັດ. ຄືອືດໂອມແລ້ວຕອນນີ້. ຈະມາເຜັດກະເດາະ ກິນຫົວສີໄຄກັບຕຳບັກປຸ້ນພີ່ນ້ອງເອີຍ ມັນເຜັດຕ້ອງເຮັດ. ເອົາມາແດ່. ກິນຫົວສີໄຄເຂົ້າໄປມັນເຜັດຕື່ມ. ກິນໜຶ້ງມັນ ໜຶ້ງມັນແກ້ວແດງ ຫວານໆ. ອັນເກົາຫຼີເຂົາເອີ້ນມັນຫວານ. ຫື? ເຂົາເອີ້ນມັນຫວານ ຢູ່ໄທເອີ້ນມັນຂາວ. ສີມ່ວງ ສີສົ້ມກໍເອີ້ນຕາມສີມັນເລີຍ. ເຂົາເຫັນບົວຫິມະເພິ່ນແບບນີ້ແຫຼະ ແຕ່ບ້ານຊິແຊບກວ່າ ຫວານຈິລຶດຢູ່ ອັນຈືດຈິລຶດຢູ່. ເຫັນບໍ່? ເອົາໄປປະສົມ ຮ້ານຕາອ້ວນນະ ບົວຫິມະເອົາມາຈະບ້າຂາຍດີກວ່າຈົນເນົ່າ. ພະລະ ໜ້າຊິເອົາບົວມານຳ. ຮະ? ເພື່ອຈະໂຄດຫຍັງ ໂຄດໄປເລີຍ ມັນເປັນຂອງກັນ. ໃຫຍ່ງາມໆ ບໍ? ເຮັດພີ່ນ້ອງເອີຍ ເບິດແລ້ວບັດນີ້. ນ້ຳ ນ້ຳ ນ້ຳຢູ່ໃສ? ຂອງໂດດ ຢາກກິນນ້ຳ ຢາກທຸກນ້ຳເລີຍ ຕານັ້ນ. ກິນຕຳເຂົ້າປຸ້ນແລ້ວກໍດື່ມນ້ຳແຮ່ສະອາດສະອາດ ອີ່ມເຮັດ. ນ້ຳວິເສດພີ່ນ້ອງເອີຍ ກິນເຂົ້າໄປປຸບ ຊາວເຜັດປັບ. ຍັງບໍ່ເບິດ ຍັງໜ້ອຍໜຶ່ງ ມີແຕ່ບັກພິກທັງລຸ່ມມັນ ຕາຍ.